ປະຫວັດທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີຂອງ ສປປ ລາວ. ທ່ານ ທອງລຸນ ສີສຸລິດ ເກີດວັນທີ 10 ພະຈິກ ພ.ສ. 1945 ຢູ່ແຂວງຫຼວງພະບາງ ປະເທດລາວ. ຈົບການສຶກສາທາງດ້ານວັນນະສື ແລະ ການເມືອງທີ່ສະຫະພາບໂຊວຽດ ຣັດເຊຍ. ເຄີຍເຮັດວຽກໃນກະຊວງການສຶກສາ ແລະ ຕໍ່ມາເຂົ້າຮ່ວມພັກປະຊາຊົນປະຕິວັດລາວ. ຕຳແໜ່ງສຳຄັນທີ່ເຄີຍດຳລົງ: ຮອງນາຍົກລັດຖະມົນຕີ ປີ 2011 ຫາ 2016, ລັດຖະມົນຕີການຕ່າງປະເທດ ປີ 2006 ຫາ 2016, ນາຍົກລັດຖະມົນຕີ ປີ 2016 ຫາ 2021, ປະທານປະເທດ ແລະ ເລຂາທິການໃຫຍ່ຂອງພັກ ຈາກປີ 2021 ຫາປັດຈຸບັນ. ຜົນງານທີ່ໂດດເດັ່ນ: ຜັກດັນການຕ່າງປະເທດໃຫ້ມີມິດຕະພາບກັບປະເທດໃກ້ຄຽງ, ຜັກດັນການຕໍ່ຕ້ານການສື່ສານ ແລະ ສ້າງຄວາມໂປ່ງໃສໃນລັດຖະບານ, ສົ່ງເສີມການພັດທະນາເສດຖະກິດ ແລະ ການຮ່ວມມືພາຍໃນອາຊຽນ. ສະຫຼຸບແລ້ວ, ທ່ານ ທອງລຸນ ສີສຸລິດ ແມ່ນຜູ້ນຳທີ່ມີວິໄສທັດ ແລະ ທຸ່ມເທໃນການພັດທະນາປະເທດລາວໃຫ້ກ້າວໜ້າ ທັງດ້ານເສດຖະກິດ ແລະ ຄວາມສຳພັນກັບປະເທດອື່ນໆ.